ສະບາຍດີທຸກຄົນ, ພົບເຈີກັບສາວລາວຊ່ວງເຊົ້າໆ. ຕອນນີ້ກະ 7 ໂມງເຊົ້າເນາະທຸກຄົນ. ສາວລາວກະຢູ່ທີ່ອຳເພີເພັນທຸກຄົນ, ພົບເຈີກັນທີ່ອຳເພີເພັນເນາະ. ເມື່ອຄືນນີ້ໄປຕັກເຂົ້າຢູ່ທີ່ຂອນແກ່ນທຸກຄົນ, ດ່ວນມາອຳເພີເພັນ ມານອນຖ້າລົງ. ຕອນນີ້ກະ 7 ໂມງເຊົ້າເນາະທຸກຄົນ. ເຂົາເຈົ້າກະຖ້າຂຶ້ນສັ່ງພຸ້ນນະ ວ່າມານອນຖ້າລົງແຕ່ເຊົ້າແລ້ວທຸກຄົນ, ຊິເອົາຄິວແລກວ່າຊັ້ນ. ເຂົາເຈົ້າມາກ່ອນເລີຍ ມາກ່ອນສອງຄັນເນາະທຸກຄົນ. ນັ້ນແຫຼະ ນີ້ ມື້ນີ້ຊິເອົາອີກຖ້ຽວໜຶ່ງເນາະ, ດ່ວນອຳເພີເພັນສອງຖ້ຽວທຸກຄົນ, ອຳເພີເພັນຂອນແກ່ນເນາະ. 7 ໂມງເຊົ້າ ຕອນນີ້ສາວລາວກະແກະເຊືອກຜ້າໃບແລ້ວລຽບຮ້ອຍ, ບ່າວກຸ້ງກະກຳລັງຂຶ້ນເກັບຜ້າໃບນັ້ນນະ. ເມື່ອຄືນນີ້ນອນຢູ່ອຸດອນເນາະທຸກຄົນ. ໄປນຳລົດນຳລາກະເລືອກບ່ອນນອນບໍ່ໄດ້ທຸກຄົນ, ຢູ່ໃສມີຢູເທີນມີຫຍັງໃຫ້ນອນ, ງ່ວງຫຼາຍ ຢາກນອນແຮງກະຈອດນອນເນາະ. ແດດອ່ອນໆທຸກຄົນ, ຢູ່ທີ່ອຳເພີເພັນ ໃຫ້ເບິ່ງ ກະໂຮງສີບໍ່ຄ່ອຍໃຫຍ່ປານໃດ ແຄບເນາະ. ມີຕົ້ນໄມ້ ຕົ້ນມະຂາມທຸກຄົນ, ຕົ້ນມະຂາມສົ້ມເນາະ. ດຽວຖ້າຢູ່ລົດກ່ອນເນາະທຸກຄົນ, ຖ້າເຮົາຊິໄດ້ຄິວ, ເຮົາໄດ້ຄິວ 3 ໄດ້ຄິວ 3 ທຸກຄົນ. ຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ. ບ່າວກຸ້ງເກັບຜ້າໃບແລ້ວລຽບຮ້ອຍ, ຖ້າແຕ່ຊັ່ງນ້ຳໜັກ. ບໍ່ແນ່ໃຈວ່າເຂົາເຈົ້າຊິໃຫ້ຖອຍຂຶ້ນຊັ່ງບໍ່ ຫຼືວ່າເດີນໜ້າຂຶ້ນເລີຍເນາະ. ເພາະວ່າມາຊຸດກ່ອນນັ້ນ ເຂົາເຈົ້າໃຫ້ອັນຖອຍຂຶ້ນຊັ່ງ ກະຢາກຍາກແນ່ໆໜ້ອຍໜຶ່ງ ເພາະວ່າຊັ່ງຂອງເພິ່ນກະມີເສົາໄຟມີຫຍັງຫຼາຍເນາະ ຕິດບ່ອນນີ້ແຫຼະ ບໍ່ຄ່ອຍອຳນວຍຄວາມສະດວກປານໃດ ກະຄ່ອຍເຮັດຄ່ອຍໄປເນາະ. ດຽວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງເດີທຸກຄົນ. ທຸກຄົນ ຕອນນີ້ກະເວລາ 8 ໂມງ 4 ນາທີເນາະ, 2 ໂມງ 4 ນາທີ ກຳລັງພາກັນຊັ່ງລົດ ຊັ່ງລົດ ຊັ່ງນ້ຳໜັກ. ເອົ້າ ຄັນໜຶ່ງຊັ່ງແລ້ວລະບໍ່? ໂອ້ ຊັ່ງແລ້ວທັງສອງຄັນແລ້ວ. ເຮົາຕ້ອງໄດ້ຖອຍຊັ່ງ. ຊິໄດ້ດຳຢູ່ໃສເກາະ? ຢູ່ນີ້ຫຼືຢູ່ພຸ້ນ? ເຂົາເຈົ້າມາບອກ. ຢ່າມາເດີ. ຖອຍໄປ. ປາດ ເຂົ້າເພິ່ນກະໄດ້ຫຼາຍແລ້ວ. ບໍ່ຮູ້ ບໍ່ຮູ້ວ່າຜູ້ໃດມາ. ທຸກຄົນ ຕອນນີ້ກະຖອຍຂຶ້ນຊັ່ງແລ້ວລຽບຮ້ອຍນະ. ໂອ້ ຊົ່ວຊິຖອຍໄດ້ນະ ກຳລັງຊັ່ງນ້ຳໜັກຢູ່. ເບິ່ງ ເຂົາເຈົ້າກະຈອດຕໍ່ກັນໄປ ຖອຍມາດຳລົງໃນໂກດັງ ກະຢາກແຄບເບິ່ງ. ເອົາ ຖອຍມາບາດນີ້ ຊິໄດ້ຖອຍໄປດຳທາງໃນເນາະ. ມັນແຄບກະເລີຍໄດ້ວົນ ໄດ້ໂຍກຫຼາຍເທື່ອຫຼາຍບ່ອນ ທຸກຄົນເອີຍ. ແຮ່ງລົດຫຼາຍຄັນແຮງເຮັດຍາກ ມາອັດກັນຢູ່ນີ້ລະ ຊິອ່ຽວຊິລ້ຽວໄປທາງໃດກະຍາກ ຕິດກັນຢູ່ ຂາຢູ່. ໄປ ໄປ ບ່າວກຸ້ງ ໄປ. ໂອ້ ທຸກຄົນ ຕອນນີ້ກຳລັງດຳລົງ ກຳລັງດຳເຂົ້າລົງໃນໂກດັງເນາະ ໃນເວລາ 2 ໂມງ 43 ນາທີເນາະ ນະ. ໂອເຄ ກວ່າຊິຮອດຄິວເຈົ້າຂອງ. ໂອ້ໂຫ ລຽບຮ້ອຍ. ທຸກຄົນ ເລີ່ມປະຕິບັດດຳແມ່ລົງ ດຳແມ່ກັບລູກຄົນລະບ່ອນທຸກຄົນເນາະ. ໂອ້ໂຫ ສວຍງາມ. ເສັດສິ້ນລົງໄປ ດຽວຊິພາກັນຟ້າວດ່ວນ ຟ້າວດ່ວນໄປເອົາເຂົ້າຢູ່ທີ່ຂອນແກ່ນອີກເນາະ. ດ່ວນອຳເພີເພັນ ຂອນແກ່ນອີກຖ້ຽວໜຶ່ງ. ມື້ນີ້ກະວັ ວັນອາທິດເນາະ ວັນອາທິດວັນທີ 19 ຕຸລາຄົມເນາະ 68. ໂອເຄ ລຽບຮ້ອຍ. ຕອນນີ້ກຳລັງຕໍ່ແມ່ກັບລູກ ກຽມຫາກິນເຂົ້ານີ້ ກິນເຂົ້າເຊົ້າ. ຕອນນີ້ກະດຳແລ້ວລຽບຮ້ອຍ ໃນເວລາ 2 ໂມງ 51 ນາທີເນາະ ເວລາ 8 ໂມງ 51 ນາທີ. ໄປ ໄປຂຶ້ນສັ່ງ ໄປລະທຸກຄົນ ດຽວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງຢູ່ທີ່. ໄປລະ ດຽວບ່າວກຸງກະຊິເອົາລົດຂຶ້ນສັ່ງ ດຽວສະຫຼາວໄປຖ້າຢູ່ໜ້າສັ່ງພຸ້ນລະ ເພາະວ່າບໍ່ໄດ້ສັ່ງລົດນຳກັນເນາະ ເຂົາເຈົ້າບໍ່ໃຫ້ສັ່ງຄົນກັບລົດ ໃຫ້ຄົນລົງລົດເນາະ ສັ່ງແຕ່ລົດ. ໄປລະທຸກຄົນ. ທຸກຄົນ ຕອນນີ້ກະເດີນທາງມາຮອດບ່ອນທີ່ຊິຕັກເຂົ້າແລ້ວລຽບຮ້ອຍ ໃນເວລາ 11 ໂມງ 18 ນາທີເນາະ ຢູ່ທີ່ຂອນແກ່ນ. ຕິດອີ່ຫຍັງລະນີ້? ແລ້ວລຽບຮ້ອຍທຸກຄົນ ທັງແມ່ທັງລູກ. ໃນຕອນນີ້ເວລາທ່ຽງ 27 ນາທີເນາະ ທ່ຽງ 27 ນາທີ. ໂອ້ ມືດອຶຄື. ດຽວສະຫຼາວຊ່ອຍບ່າວກຸງຄຸມຜ້າໃບກ່ອນທຸກຄົນ ຊິຟ້າວດ່ວນໄປຫາກິນເຂົ້ານຳ ແລ້ວກະຊິຟ້າວໄປລົງເນາະ. ບ່າວກຸງຄຸມໃກ້ຊິແລ້ວແລ້ວແຫຼະ ດຽວຊິ ເນຍ ມັດເຊືອກຄາງຊ່ອຍກ່ອນທຸກຄົນ. ແລ້ວເສັດແລ້ວທຸກຄົນ ນ້ຳດື່ມອີກແລ້ວ. ໂອ້ ແດດແຮງຄັກແນ່. ເປີດລົດ ໄປ ເປີດລົດໃຫ້ແນ່ ບໍ່ມີມື. ເຂົ້າກະໄດ້ລ້ຽງ ລົດກະເປີດໃຫ້ຂີ່. ເຂົ້າກະໄດ້ລ້ຽງຕິ ຢາກກິນເຂົ້າກະໄດ້ລ້ຽງ ຊິຂຶ້ນລົດກະໄດ້ເປີດໃຫ້ຂີ່ ໃຫ້ຂຶ້ນ. ເອົາ ຄຳວ່າດູແລເນາະ ທັງດູແລ້ວກໍທັງແລ. ໂອ້ຍ ໄປທຸກຄົນ ຟ້າວໄປ ຫັ້ນບໍ່ມີງານໄປຕໍ່ ກໍຊິໄດ້ຟ້າວເມືອເນາະ ເມືອຫາຊັກຜ້າຊັກແພ ກຽມໂຕຂຶ້ນລົດອີກຄືເກົ່າເນາະ. ຕອນນີ້ເວລາ 12 ໂມງ 37 ນາທີ. ບ່າຍໃດລະ? ບ່າຍ 3 ພຸ້ນ. ຮອດພຸ້ນນະ ບ່າຍ 3. ບ່າຍ 3 ບ່າຍ 3. ອໍ ໂອເຄ ຮອດຍາມໃດກໍຮອດລະ. ໂອ້ ຫາຍ 70 ໂລ ບໍ່ຖືວ່າອັນນີ້ ເນາະ. ຈາກສາງເຮົາມາຫາຍຫຼາຍກວ່າ ຫາຍຫຼາຍກວ່າຢູ່ນີ້ ເພາະວ່າຢູ່ນີ້ເປັນສັ່ງລຽບ ເຈົ້າຂອງຢູ່ພຸ້ນສັ່ງບໍ່ລຽບ. ໄປໆ ທຸກຄົນ ໄປຫາກິນເຂົ້າທ່ຽງ ແລ້ວກະຟ້າວໄປດຳລົງ ບໍ່ມີແນວໄປ ທາງໄປກະຊິໄດ້ເຂົ້າເມືອບ້ານເນາະ. ທຸກຄົນ ຕອນນີ້ກະເດີນທາງມາຮອດໂຮງສີແລ້ວລຽບຮ້ອຍເນາະ. ຕອນນີ້ເຂົ້າມາທາງໃນແລ້ວ ບໍ່ທັນໄດ້ສັ່ງລົດ ໃນເວລາບ່າຍ 4 ໂມງ 4 ໂມງ 5 ນາທີເນາະທຸກຄົນ 4 ໂມງແລງ 5 ນາທີ. ໂອ້ຍ ດີນະ ມາບໍ່ມີລົດຜູ້ໃດມາຍາມມື້ແລງ. ມື້ເຊົ້ານີ້ວຸ່ນວາຍຊະເຫຼືອເກີນທຸກຄົນ. ເອີຍ ກຳລັງຊິເອົາລົດໄປສັ່ງເນາະ. ບໍ່ແນ່ໃຈວ່າເຮົາດຳເຂົ້າລົງແລ້ວຊິໄດ້ໄປທາງໃດ ອາດຈະໄດ້ເຂົ້າບ້ານກໍໄດ້ເນາະ. ຈັ່ງໃດດຽວສະຫຼາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງ. ສັ່ງລົດກ່ອນ ຄົນຕ້ອງລົງຈາກລົດເບິດ ສັ່ງແຕ່ເຂົ້າກັບລົດ. ໂອເຄ ດຽວສະຫຼາວອັບເດດໃຫ້ເບິ່ງເດີ. ທຸກຄົນ ຕອນນີ້ກະເກັບຜ້າໃບແລ້ວລຽບຮ້ອຍເນາະທຸກຄົນ ຊັ່ງນ້ຳໜັກແລ້ວລຽບຮ້ອຍ ເກັບຜ້າໃບແລ້ວລຽບຮ້ອຍ ໂຕລູກໂຕແມ່. ບ່າວກຸງກະກຳລັງຈະຖອຍເຂົ້າໄປດຳຢູ່ກອງເກົ່ານີ້ແຫຼະທຸກຄົນເນາະ. ແມ່ດຳຢູ່ນີ້ ເອີຍ ລູກດຳຢູ່ນີ້ ແມ່ດຳຢູ່ພຸ້ນຄືເກົ່າ. ດຽວສະຫຼາວຈະໄປປົດລັອກທ້າຍລົດໃຫ້ບ່າວກຸງດຳເຂົ້າລົງກ່ອນເດີທຸກຄົນ. ຕອນນີ້ກະເວລາ 4 ໂມງ 17 ນາທີເນາະ. ໄປລະທຸກຄົນ ໄປຊ່ອຍກັນທຳມາຫາກິນເນາະ. ຄົນ ຕອນນີ້ກະດຳລູກແລ້ວລຽບຮ້ອຍເນາະ ດຳລູກແລ້ວລຽບຮ້ອຍ. ຍັງໂຕແມ່ບາດນີ້ ໂຕແມ່ພຸ້ນລະ ໂຕແມ່ພຸ້ນໄປດຳຢູ່ບ່ອນລົດຕັກອອກມາພຸ້ນເນາະ. ຄົນລະປ່ອງ ແມ່ກັບລູກດຳຄົນລະປ່ອງ. ໂອເຄ. ທຸກຄົນ ຕອນນີ້ກຳລັງດຳເຂົ້າລົງ. ນີ້ໂຕແມ່ ໄປ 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 ໃກ້ຊິແລ້ວແລ້ວແຫຼະ. ໂອເຄ ປາດ ໂອເຄ ດຽວສາວລາວໄປຖ້າຢູ່ລູກເນາະທຸກຄົນ ຊິຢັນສະຫຼັກໃຫ້ບ່າວກຸ້ງຕໍ່ແມ່ຕໍ່ລູກເນາະ ເພາະວ່າຕອນນີ້ກະດຳແລ້ວແລ້ວແຫຼະເນາະ. ທຸກຄົນ ຕອນນີ້ກະເວລາ 5 ໂມງ 50 ນາທີແລ້ວ ຈະ 6 ໂມງແລ້ວເນາະທຸກຄົນ. ຕອນນີ້ສາວລາວກັບບ່າວກຸ້ງກະເດີນທາງມາຮອດປ້ຳນ້ຳມັນ ມາເຕີມນ້ຳມັນຢູ່ທີ່ປ້ຳນ້ຳມັນ ປຕທ ໜອງຫານເນາະທຸກຄົນ. ບໍ່ໄດ້ມີທາງໄປຕໍ່ທຸກຄົນ ໄດ້ເຂົ້າບ້ານເນາະ ໄດ້ເຂົ້າບ້ານ ຈະພາກັນແລ່ນເຂົ້າບ້ານເລີຍ. ທຸກຄົນ ຝາກກົດໄລກົດແຊເປັນກຳລັງໃຈໃຫ້ກັບທາງຊ່ອງສາວລາວສະໃພ້ອີສານນຳເດີ. ດຽວໄວ້ພົບເຈີກັນໃນຄລິບໜ້າ. ຂໍຕົວລາທຸກໆຄົນໄປກ່ອນ. ສະບາຍດີ.